ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນເສົາທີ 25 ເມສາ 2026 ກັບພວກເຮົາທັງສອງນຳສະເໜີຂ່າວພາກນີ້ ໂດຍ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ອາໂນມາ ລັດທິດາ ແລະ ລ່າມພາສາມືທັງສອງ ເສັງຢ່າງ ເຢະຢ່າງ ແລະ ຕິ່ງລິງ ຈັນທະວົງໄຊ. ທ່ານຜູ້ຊົມ, ຂ່າວພາກຄ່ຳໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ໂຄງການສົ່ງເສີມການດຳລົງຊີວິດ ແລະ ການຄຸ້ມຄອງເຄື່ອງປ່າຂອງດົງແບບຍືນຍົງທາງແຂວງຜົ້ງສາລີ, ເຊິ່ງໄດ້ສະຫຼຸບວຽກງານໄລຍະ 2 ໄຕມາດ 1 ປະຈຳປີ 2026. ກອງປະຊຸມສະຫຼຸບລາຍງານຄວາມຄືບໜ້າຜົນການຈັດຕັ້ງປະຕິບັດກິດຈະກຳຂອງໂຄງການສົ່ງເສີມການດຳລົງຊີວິດ ແລະ ການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງ ໄລຍະ 2 ປະຈຳໄຕມາດ 1 ແລະ ປຶກສາຫາລືແຜນໄຕມາດ 2 ປີ 2026 ໄດ້ຈັດຂຶ້ນໃນວັນທີ 24 ເມສາ 2026 ນີ້ ທີ່ຫ້ອງປະຊຸມຊັ້ນ 1 ຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໂດຍການເປັນປະທານ ແລະ ກ່າວເປີດກອງປະຊຸມຂອງທ່ານ ຄຳເພັດ ແກ້ວສົມພັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ເຂົ້າຮ່ວມມີບັນດາທ່ານຈາກອົງການເຮວວິຕັດປະຈຳລາວ, ມີຜູ້ຊີ້ນຳ ແລະ ຜູ້ຮັບຜິດຊອບໂຄງການຈາກພະແນກການ, ອົງການຂັ້ນແຂວງ, ຄະນະກຳມະການປົກຄອງເມືອງ, ຫ້ອງການອົງການທີ່ກ່ຽວຂ້ອງເມືອງຜົ້ງສາລີ, ເມືອງຂວາ ແລະ ພະນັກງານວິຊາການກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານ ແພງ ໄຊດົງວັນ ຫົວໜ້າໂຄງການສົ່ງເສີມການດຳລົງຊີວິດ ແລະ ການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງປະຈຳແຂວງຜົ້ງສາລີ ໄດ້ຂຶ້ນສະຫຼຸບຕີລາຄາການຈັດຕັ້ງປະຕິບັດ, ເຊິ່ງໄລຍະໄຕມາດ 1 ປີ 2026 ຜ່ານມາ ໄດ້ລົງຕິດຕາມການຊຸກຍູ້ການດຳເນີນວຽກງານກຸ່ມຜະລິດໄດ້ 21 ບ້ານເປົ້າໝາຍ. ທາງທີມງານຂັ້ນເມືອງໄດ້ແນະນຳວິທີການຈົດບັນທຶກປຶ້ມການຊື້ຂາຍເຄື່ອງປ່າຂອງດົງ, ມີຜູ້ເຂົ້າຮ່ວມທັງໝົດ 397 ທ່ານ, ຍິງ 217 ທ່ານ, ເທົ່າກັບ 54 ສ່ວນຮ້ອຍ. ຄັດເລືອກ ແລະ ແຕ່ງຕັ້ງຜູ້ອຳນວຍຄວາມສະດວກດ້ານເຄື່ອງປ່າຂອງດົງ, ສົ່ງເສີມການຜະລິດ, ນຳໃຊ້ເຄື່ອງປ່າຂອງດົງ ແລະ ການເຂົ້າເຖິງ ຕອກໂສ້ມູນຄ່າເຄື່ອງປ່າຂອງດົງ, ມອບຮັບເຮືອນເກັບຊື້ຢູ່ບ້ານຈີໂຈະ ເມືອງຜົ້ງສາລີ ແລະ ຜົນສຳເລັດກິດຈະກຳອື່ນອີກຫຼາຍດ້ານ. ພ້ອມນີ້ ທ່ານຍັງໄດ້ຜ່ານກິດຈະກຳທີ່ຈະຈັດຕັ້ງປະຕິບັດໃນປະຈຳໄຕມາດ 2 ປີ 2026. ຈຸດປະສົງຂອງກອງປະຊຸມຄັ້ງນີ້ແມ່ນເພື່ອສະຫຼຸບຜົນການຈັດຕັ້ງປະຕິບັດກິດຈະກຳວຽກງານການຊື້ຂາຍເຄື່ອງປ່າຂອງດົງແບບຍືນຍົງໃນ 28 ບ້ານເປົ້າໝາຍໂຄງການໄລຍະທີ 2 ປະຈຳໄຕມາດ 1 ມັງກອນ ມີນາ 2026 ທີ່ຜ່ານມາ, ເພື່ອປຶກສາຫາລື ແລະ ຖົດຖອນບັນດາບັນຫາ, ສິ່ງທ້າທາຍວຽກງານການຊື້ຂາຍໃຫ້ສາມາດປັບປຸງແກ້ໄຂໃນໄລຍະຕໍ່ໄປ ແລະ ເພື່ອຮ່ວມກັນວາງແຜນໃນການຈັດຕັ້ງປະຕິບັດກິດຈະກຳຊື້ຂາຍໃນປີ 2026. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ ເຜີຍແຜ່ເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງບໍລິຄຳໄຊ. ໄດ້ຈັດພິທີເຜີຍແຜ່ເຊື່ອມຊຶມຜັນຂະຫຍາຍຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກປະຊາຊົນປະຕິວັດລາວ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກແຂວງບໍລິຄຳໄຊຂຶ້ນ. ໂດຍໃຫ້ກຽດເປັນປະທານ ແລະ ເຜີຍແຜ່ເອກະສານຂອງທ່ານ ໂກ ໄຊສົມບັດ ກຳມະການພັກແຂວງ, ຫົວໜ້າພະແນກແຮງງານ, ສະຫວັດດີການ ແລະ ສັງຄົມແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານ, ສະມາຊິກພັກຫຼັກແຫຼ່ງພາຍໃນພະແນກການຂອງຕົນເຂົ້າຮ່ວມຮັບຟັງ. ໃນພິທີ, ທ່ານປະທານໄດ້ໃຫ້ກຽດເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນການຄົ້ນຄວ້າ, ພິຈາລະນາ, ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ຂອງພັກ, ຖອດຖອນບົດຮຽນດ້ານທິດສະດີ, ພຶດຕິກຳຕະຫຼອດໄລຍະ 70 ປີແຫ່ງການນຳພາພາລະກິດຕໍ່ສູ້ກູ້ຊາດລະບອບປະຊາທິປະໄຕປະຊາຊົນ, ການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກໃນ 40 ປີຜ່ານມາ. ວ່າດຳເນີນຊີວິດການເມືອງພາຍໃນພັກເປັນການຫັນປ່ຽນທີ່ແຂງແຮງເປັນລະບົບ ຈາກການຫັນປ່ຽນດ້ານແນວຄິດຈິນຕະນາການ ສູ່ການກະທຳຕົວຈິງ ເພື່ອແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງ ໃຫ້ເກີດການຫັນປ່ຽນໃໝ່ ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ແນໃສ່ຍົກສູງບົດບາດ, ຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນໃນຊາດ, ເດັດດ່ຽວປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ພ້ອມດຽວກັນນີ້, ທີ່ປະຊຸມຍັງໄດ້ຮັບຟັງການຜ່ານມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍລິຄຳໄຊຄັ້ງທີ 8, ເຊິ່ງກອງປະຊຸມໄດ້ຍົກໃຫ້ເຫັນດ້ານອ່ອນຂໍ້ຄົງຄ້າງ, ເຊິ່ງຈະຕ້ອງໄດ້ສືບຕໍ່ແກ້ໄຂ, ຊອກຫາສາເຫດ ແລະ ສະຫຼຸບສັງລວມເປັນບົດຮຽນໃຫ້ແກ່ການນຳພາໃນຕໍ່ໜ້າ. ໃນບົດລາຍງານການເມືອງໄດ້ກຳນົດຄາດໝາຍສູ້ຊົນທິດທາງຮອດປີ 2030 ຈະສຸມໃສ່ປະຕິບັດຄຳຂວັນທີ່ວ່າ ຍົກສູງບົດບາດນຳພາຂອງພັກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ສຸມໃສ່ພັດທະນາທ່າແຮງບົ່ມຊ້ອນໃຫ້ເຂັ້ມແຂງ, ກ້າວໄປສູ່ຄວາມເປັນເຈົ້າຕົນເອງຕາມທິດສີຂຽວ ແລະ ຍືນຍົງ. ໄດ້ມີພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ. ຢູ່ທີ່ພະແນກຂອງຕົນ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີເລຂາ, ຮອງເລຂາໜ່ວຍພັກຮາກຖານ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ສະມາຊິກພັກພາຍໃນພະແນກເຂົ້າຮ່ວມ. ໃນພິທີ, ສະຫາຍ ໂກ ໄຊສົມບັດ ເລຂາໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂອງໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແມ່ນໜ່ວຍພັກໜຶ່ງທີ່ເຮັດໜ້າທີ່ການເມືອງເປັນເສນາທິການໃຫ້ແກ່ຄະນະບໍລິຫານງານພັກແຂວງ, ນຳພາສະມາຊິກພັກ, ພະນັກງານໃນຂອບເຂດຄວາມຮັບຜິດຊອບຂອງຕົນ ປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ແຜນພັດທະນາເສດຖະກິດສັງຄົມຂອງແຂວງ ລົງສູ່ຫົວໜ່ວຍແຮງງານຕ່າງໆ ເພື່ອເຮັດໃຫ້ຜູ້ຊົມໃຊ້ແຮງງານ ແລະ ຜູ້ອອກແຮງງານມີຄວາມເຂົ້າໃຈເຖິງສິດ ແລະ ພັນທະຂອງຕົນເອງ, ເຮັດໃຫ້ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ ແລະ ປະຕິບັດນະໂຍບາຍດ້ານຕ່າງໆ ຕໍ່ພະນັກງານບຳນານ, ຜູ້ເສຍອົງຄະ, ຜູ້ມີຜົນງານຄຸນງາມຄວາມດີຕໍ່ປະເທດຊາດ, ຊ່ວຍເຫຼືອສົງເຄາະຜູ້ທີ່ຖືກເຄາະຮ້າຍຈາກໄພພິບັດ ແລະ ປະຕິບັດນະໂຍບາຍຕ່າງໆ ຕໍ່ຜູ້ປະກັນຕົນໃຫ້ຖືກຕ້ອງຕາມລະບຽບການ. ໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ມີສະມາຊິກພັກທັງໝົດ 38 ສະຫາຍ, ຍິງ 18 ສະຫາຍ, ສະມາຊິກພັກສົມບູນ 37 ສະຫາຍ, ຍິງ 17 ສະຫາຍ, ສຳຮອງໜຶ່ງສະຫາຍ, ຍິງໜຶ່ງສະຫາຍ, ສະມາຊິກພັກທັງໝົດກວມ 54 ກວ່າສ່ວນຮ້ອຍຂອງພະນັກງານລັດຖະກອນໃນພະແນກ. ສັງລວມແລ້ວໃນແຕ່ລະດ້ານຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນວິທີນຳພາ ແລະ ການນຳພາປະຕິບັດໜ້າທີ່ການເມືອງ, ລວມແລ້ວຕາມຫ້າເນື້ອໃນໄດ້ 9.4 ປະເພດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໃຫ້ກຽດກ່າວມອບໃບຢັ້ງຢືນໂດຍແມ່ນສະຫາຍ ສົມສົດ ແສງອາພອນ ປະທານກວດກາພັກລັດແຂວງ, ຮັບໂດຍສະຫາຍ ໂກ ໄຊສົມບັດ ເລຂາໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ພ້ອມກັນນີ້, ໃນຕອນທ້າຍຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກສະຫາຍປະທານກວດກາພັກລັດນຳອີກ. ພິທີປະກາດສ້າງຕັ້ງສີ່ຕາແສງຂອງເມືອງໄຊບົວທອງ ແຂວງຄຳມ່ວນ. ໂດຍການໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ມີບັນດາທ່ານໃນຄະນະການນຳຂອງແຂວງ, ພະນັກງານການນຳຫຼັກແຫຼ່ງຂອງເມືອງ, ຕະຫຼອດຮອດພະນັກງານລັດຖະກອນ ແລະ ການຈັດຕັ້ງບ້ານໃນທົ່ວເມືອງໄຊບົວທອງເຂົ້າຮ່ວມ. ໃນພິທີແມ່ນໄດ້ຮັບຟັງລາຍງານການກະກຽມສ້າງຕັ້ງຕາແສງຂອງເມືອງໄຊບົວທອງໂດຍສັງເຂບ. ເມືອງໄຊບົວທອງປະກອບມີ 44 ບ້ານ, ມີ 5,348 ຫຼັງຄາເຮືອນ, ມີ 5,581 ຄອບຄົວ, ພົນລະເມືອງ 30,255 ຄົນ, ຍິງ 15,153 ຄົນ, ມີສອງເຜົ່າຄື ເຜົ່າຜູ້ໄທ ກວມເອົາ 83.2 ສ່ວນຮ້ອຍ ແລະ ເຜົ່າມະກອງ ມີ 16.8 ສ່ວນຮ້ອຍຂອງພົນລະເມືອງ. ປະຊາຊົນສ່ວນໃຫຍ່ຖືສາສະໜາພຸດ. ທົ່ວເມືອງມີເຈັດຄະນະພັກຮາກຖານ, ມີ 80 ໜ່ວຍພັກ, ມີສະມາຊິກພັກ 1,252 ສະຫາຍ, ຍິງ 253 ສະຫາຍ, ຮາກຖານພັກຂຶ້ນກັບຄະນະກຳມະການປົກຄອງຕາແສງ ມີສາມຄະນະພັກຮາກຖານ, ມີ 51 ໜ່ວຍພັກ, ໜ່ວຍພັກຂອງບ້ານມີ 42 ໜ່ວຍພັກ ແລະ ມີແປດໜ່ວຍພັກໂຮງຮຽນ, ມີພະນັກງານລັດຖະກອນທັງໝົດ 536 ຄົນ, ຍິງ 242 ຄົນ. ພ້ອມນັ້ນຍັງໄດ້ລາຍງານກ່ຽວກັບກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງແຕ່ລະຕາແສງ. ໃນໂອກາດດຽວກັນ, ຫົວໜ້າຄະນະຈັດຕັ້ງແຂວງກໍ ກໍໄດ້ເປັນກຽດຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການສ້າງຕັ້ງອົງຄະນະພາກຮາກຖານຕາແສງ ແລະ ຜ່ານຂໍ້ຕົກລົງຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງທີ່ຂຶ້ນກັບເມືອງໄຊບົວທອງ, ໂດຍໄດ້ກຳນົດຕົກລົງຮັບຮອງເອົາສີ່ຕາແສງຄື ຕາແສງສີວິໄລ ປະກອບມີ 12 ບ້ານຂຶ້ນກັບ ຄື ບ້ານສີວິໄລ, ບ້ານໜອງທາດ, ບ້ານຜາຫອຍ, ບ້ານນາໝາກມີ້, ບ້ານນາຄຳຈວງ, ບ້ານໂພນສະຫວັນ, ບ້ານໂພນສະອາດ, ບ້ານນາຄາມ, ບ້ານນາຄຳພັນ, ບ້ານນາປ່າຂ່າ, ບ້ານແກ້ງຈອນ ແລະ ບ້ານໂຄກສະຫວ່າງ. ຕາແສງນາໄຊຄຳ ປະກອບມີ 12 ບ້ານຂຶ້ນກັບ ຄື ບ້ານຜາໂຄ້ງ, ບ້ານຜາສອງ, ບ້ານປ່າກ້ວຍທົ່ງ, ບ້ານປ່າກ້ວຍດົງ, ບ້ານນາກະດອມ, ບ້ານນາຫຼວງ, ບ້ານຕໍ່ເຮືອ, ບ້ານນານ້ອຍ, ບ້ານກະແສ, ບ້ານນາຂອງ, ບ້ານຊອກທາງ ແລະ ບ້ານນານົກ. ຕາແສງນາພາວ ປະກອບມີ 10 ບ້ານຂຶ້ນກັບ ຄື ບ້ານນາພາວ, ບ້ານຜາຂາດ, ບ້ານໜອງຜື, ບ້ານກຸດນ້ຳໃສ, ບ້ານທ່າແຫ່, ບ້ານໂພນາດີ, ບ້ານຜາສະຫວາ, ບ້ານດົງນາຄຳ, ບ້ານສົມບູນ ແລະ ບ້ານກໍບົງ ແລະ ຕາແສງນ້ຳກະປໍ ປະກອບມີ 10 ບ້ານຂຶ້ນກັບ ຄື ບ້ານນ້ຳກະປໍ, ບ້ານທ່າກົກແຄນ, ບ້ານນາໂມ, ບ້ານປ່າກ້ວຍໜອງບອນ, ບ້ານປ່າກະສະ, ບ້ານທົ່ງຕຽມ, ບ້ານນາກະທິງ, ບ້ານນາຊຽງຂວັນ, ບ້ານແກ້ງໝື່ນ ແລະ ບ້ານທ່າໂພ. ນອກນັ້ນໃນພິທີຍັງໄດ້ຜ່ານມະຕິຕົກລົງຄະນະປະຈຳພັກເມືອງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານຮາກຖານພັກຕາແສງ ແລະ ຮັບຮອງໜ່ວຍພັກ, ຄະນະໜ່ວຍພັກທີ່ຂຶ້ນກັບອົງຄະນະພັກຮາກຖານຕາແສງ ແລະ ຜ່ານຂໍ້ຕົກລົງຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ, ເປັນກຽດມອບມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ ໂດຍທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນ ແລະ ມອບມະຕິຕົກລົງຄະນະປະຈຳພັກເມືອງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງ ແລະ ບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກຮາກຖານຕາແສງ ແລະ ຂໍ້ຕົກລົງຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງ ໂດຍຕາງໜ້າການນຳຂອງເມືອງ. ໃນຂະນະດຽວກັນນັ້ນ, ພິທີຍັງໄດ້ມອບງົບປະມານ ແລະ ອຸປະກອນຮັບໃຊ້ວຽກງານໃຫ້ບັນດາທ່ານທີ່ຕາງໜ້າຈາກສີ່ຕາແສງ ຄິດເປັນມູນຄ່າ 220 ລ້ານກີບ. ໃນພິທີອັນມີຄວາມໝາຍຄວາມສຳຄັນ ຍັງໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານ ໄຊຊະນະ ໂຄດພູທອນ ທີ່ໄດ້ເນັ້ນໜັກໃນຫຼາຍບັນຫາ ເປັນຕົ້ນແມ່ນ ໃຫ້ຍົກສູງຄວາມຮັບຜິດຊອບດ້ານໜ້າທີ່ການເມືອງຂອງຕົນ, ກຳໃຫ້ໄດ້ຄວາມຮຽກຮ້ອງຕ້ອງການ, ຄວາມປາດຖະໜາຂອງປະຊາຊົນ, ມີຄວາມຈິງໃຈຮັບໃຊ້ຊາດ, ຮັບໃຊ້ປະຊາຊົນ, ໄປຄຽງຄູ່ກັບການສຶກສາອົບຮົມໃຫ້ປະຊາຊົນຮັບຮູ້, ເຂົ້າໃຈຕໍ່ການປະຕິບັດແນວທາງນະໂຍບາຍຂອງພັກລັດຢ່າງເລິກເຊິ່ງ, ເອົາໃຈໃສ່ປຸກລະດົມເຕົ້າໂຮມຄວາມສາມັກຄີໃຫ້ປະຊາຊົນ, ຍົກສູງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ເພີ່ມທະວີເອົາໃຈໃສ່ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ນັບມື້ຫຼຸດລົງໃນແຕ່ລະປີ ແລະ ໃຫ້ຖືເປັນບຸລິມະສິດສຳຄັນ, ເປັນເຈົ້າການນຳພາປະຊາຊົນສ້າງເສດຖະກິດ ດ້ວຍການປູກການລ້ຽງໃຫ້ກາຍເປັນສິນຄ້າ, ສ້າງເງື່ອນໄຂຮອບດ້ານໃຫ້ລູກໃຫ້ຫຼານໄດ້ສຶກສາຮ່ຳຮຽນ ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ, ໄປຄຽງຄູ່ກັບການພັດທະນາປັບປຸງພື້ນຖານໂຄງລ່າງດ້ານການສຶກສາ, ທັງໄດ້ສະເໜີໃຫ້ບັນດາຂະແໜງການອ້ອມຂ້າງຂັ້ນແຂວງ ແລະ ເມືອງ ຕ້ອງໄດ້ຊຸກຍູ້ສົ່ງເສີມພັດທະນາສ່ວຍຕາແສງໃຫ້ມີຄວາມໜັກແໜ້ນເຂັ້ມແຂງ. ພ້ອມດຽວກັນນັ້ນກໍຕ້ອງສືບຕໍ່ຈັດຕັ້ງຜັນຂະຫຍາຍມະຕິຂອງພັກແຕ່ລະຂັ້ນໃຫ້ເຂົ້າສູ່ຊີວິດຕົວຈິງ, ທັງຮຽກຮ້ອງໃຫ້ທຸກພາກສ່ວນຈົ່ງເອົາໃຈໃສ່ຮ່ວມແຮງຮ່ວມໃຈພັດທະນາບ້ານຊ່ອງຂອງຕົນ, ກໍຄືສ້າງສາພັດທະນາເມືອງໄຊບົວທອງໃຫ້ມີຄວາມກ້າວໜ້າສີວິໄລຂຶ້ນໄປເລື້ອຍໆ. ຈາກນັ້ນບັນດາທ່ານຍັງໄດ້ຮ່ວມຕັດແຖບຜ້າເປີດພິທີຮັບຮອງສ້າງຕັ້ງສີ່ຕາແສງທີ່ຂຶ້ນກັບເມືອງໄຊບົວທອງຢ່າງເປັນທາງການ, ພ້ອມທັງລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄຸນຕໍ່ພິທີໃນຄັ້ງນີ້. ກອງປະຊຸມຮ່ວມລະຫວ່າງຄະນະປະຈຳສະພາປະຊາຊົນແຂວງກັບອົງການປົກຄອງແຂວງຄຳມ່ວນ. ປຶກສາຫາລືຮ່ວມລະຫວ່າງຄະນະປະຈຳສະພາປະຊາຊົນແຂວງກັບອົງການປົກຄອງແຂວງຄຳມ່ວນ. ກອງປະຊຸມຮ່ວມລະຫວ່າງຄະນະປະຈຳສະພາປະຊາຊົນແຂວງ ກັບອົງການປົກຄອງແຂວງຄຳມ່ວນ ເພື່ອປຶກສາຫາລື ແລະ ກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຄຳມ່ວນຊຸດທີ 5 ໄດ້ຈັດຂຶ້ນໃນວັນທີ 23 ເມສາ 2026 ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍມີທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍບັນດາຄະນະປະຈຳສະພາປະຊາຊົນແຂວງ, ຄະນະກຳມະການປົກຄອງແຂວງ, ບັນດາພະແນກການອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານບົດລາຍງານກ່ຽວກັບການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຄຳມ່ວນຊຸດທີ 5 ໂດຍສະເພາະບັນດາເອກະສານປິ່ນອ້ອມຕ່າງໆ ເປັນຕົ້ນ ຮ່າງວາລະດຳເນີນກອງປະຊຸມ, ຮ່າງແຜນບັນຊາກອງປະຊຸມ, ຮ່າງບົດລາຍງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບຜົນສຳເລັດການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນຂັ້ນແຂວງ, ຮ່າງເອກະສານທີ່ຕິດພັນກັບໂຄງປະກອບກົງຈັກ ແລະ ບຸກຄະລາກອນຂອງອົງການລັດຂັ້ນແຂວງ, ຮ່າງບົດປະກອບຄຳເຫັນ, ຄຳຖາມເຈາະຈີ້ມ, ຮ່າງມະຕິກອງປະຊຸມ ແລະ ອື່ນໆ. ພ້ອມນັ້ນ, ກອງປະຊຸມຍັງໄດ້ຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນຕ່າງໆ ເພື່ອຮັບປະກັນໃຫ້ການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ຢູ່ໃນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນຂັ້ນແຂວງຊຸດທີ 5 ມີຄຸນນະພາບສູງ, ສອດຄ່ອງຕາມແນວທາງນະໂຍບາຍຂອງພັກ, ກົມກຽວກັບນິຕິກຳທີ່ກ່ຽວຂ້ອງຂອງອົງການບໍລິຫານລັດຂັ້ນທ້ອງຖິ່ນ, ທັງເພື່ອໃຫ້ມີຄວາມເປັນເອກະພາບຕໍ່ເນື້ອໃນທີ່ຈະນຳເຂົ້າຄົ້ນຄວ້າ ແລະ ພິຈາລະນາຮັບຮອງເອົາບັນຫາຕ່າງໆ ໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້. ເຊິ່ງກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຄຳມ່ວນຊຸດທີ 5 ຄາດວ່າຈະໄດ້ດຳເນີນຂຶ້ນໃນລະຫວ່າງວັນທີ 28 ຫາ 29 ເມສາ 2026 ຢູ່ທີ່ສະໂມສອນແຂວງຄຳມ່ວນ. ພະແນກໂຍທາທິການ ແລະ ຂົນສົ່ງແຂວງເຊກອງ ຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026. ຢູ່ທີ່ເດີ່ນສວນສະຫະປີຂອງແຂວງ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ບຸນທະວີ ນະຄອນສິດ ຮອງປະທານຄະນະກຳມະການປົກຄອງແຂວງເຊກອງ, ມີຄະນະພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມດ້ວຍບັນດາພະແນກການ, ອົງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດພະນັກງານ, ຊາວໜຸ່ມນັກຮຽນ, ນັກສຶກສາ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໂອກາດນີ້ ທ່ານ ແກ້ວປະເສີດ ແກ້ວມະນີວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງເຊກອງ ໄດ້ຂຶ້ນລາຍງານກ່ຽວກັບການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ, ເມົາບໍ່ຂັບ, ຊຶ່ງຈຸດປະສົງຂອງການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງນີ້ ແມ່ນເພື່ອເປັນການໂຄສະນາປູກຈິດສຳນຶກຜູ້ໃຊ້ລົດໃຊ້ຖະໜົນ ໃຫ້ມີຄວາມຕື່ນຕົວໃນການປະຕິບັດກົດລະບຽບຈະລາຈອນ ແລະ ຕີຖອຍບັນຫາຜູ້ບາດເຈັບ ແລະ ເສຍຊີວິດຈາກການເກີດອຸບັດຕິເຫດ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ເຊິ່ງບັນຫາອຸບັດຕິເຫດທາງຖະໜົນໃນປັດຈຸບັນໄດ້ເປັນໄພຄຸກຄາມຢ່າງໜັກໜ່ວງໃຫ້ແກ່ສັງຄົມ, ເປັນອຸປະສັກໃຫ້ແກ່ການພັດທະນາເສດຖະກິດສັງຄົມ, ສ້າງຄວາມເສຍຫາຍໃຫ້ແກ່ຊີວິດ, ຊັບສິນ ແລະ ງົບປະມານຢ່າງມະຫາສານ. ສຳລັບແຂວງເຊກອງໃນປີ 2025 ຜ່ານມາ, ມີອຸບັດຕິເຫດເກີດຂຶ້ນທັງໝົດ 162 ຄັ້ງ, ໄດ້ຮັບບາດເຈັບທັງໝົດ 263 ຄົນ, ເສຍຊີວິດ 15 ຄົນ, ພາຫະນະເປ່ເພທັງໝົດ 282 ຄັນ, ຊຶ່ງຕົວເລກດັ່ງກ່າວໄດ້ສະແດງໃຫ້ເຫັນວ່າ ອຸບັດຕິເຫດທາງຫຼວງກຳລັງເປັນໄພຄຸກຄາມ. ສະນັ້ນ, ຕ້ອງໄດ້ພ້ອມກັນເຄັ່ງຄັດໃນການປະຕິບັດກົດລະບຽບຈະລາຈອນ ເພື່ອປ້ອງກັນ ແລະ ສະກັດກັ້ນການເກີດອຸບັດຕິເຫດແບບມີສ່ວນຮ່ວມໃນທົ່ວສັງຄົມ, ໂດຍການໃສ່ສາຍຮັດນິລະໄພເວລາຂັບລົດໃຫຍ່, ໃສ່ໝວກກັນກະທົບເວລາຂີ່ລົດຈັກ, ລົດຖີບ, ເມົາບໍ່ຂັບ, ຫຼຸດຜ່ອນຄວາມໄວ, ຫ້າມໃຊ້ໂທລະສັບເວລາຂັບລົດ ແລະ ປະຕິບັດກົດຈະລາຈອນຢ່າງເຂັ້ມງວດ. ໂອກາດດຽວກັນນີ້, ທ່ານ ບຸນທະວີ ນະຄອນສິດ ໄດ້ມີຄຳເຫັນເນັ້ນໜັກໃຫ້ທຸກພາກສ່ວນ ຈົ່ງພ້ອມກັນນຳເອົາເນື້ອໃນຈິດໃຈຂອງງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ໄປຜັນຂະຫຍາຍໃນການໃຊ້ລົດໃຊ້ຖະໜົນ, ການປະຕິບັດກົດລະບຽບຈະລາຈອນຢ່າງເຄັ່ງຄັດ, ພ້ອມທັງປຸກລະດົມ, ໂຄສະນາ, ປູກຈິດສຳນຶກໃຫ້ແກ່ຜູ້ນຳໃຊ້ລົດຈັກ, ລົດໃຫຍ່, ຜູ້ທີ່ໃຊ້ຖະໜົນໃຫ້ມີຄວາມປອດໄພ, ມີສະຕິຕື່ນຕົວ, ພ້ອມກັນຈັດຕັ້ງປະຕິບັດຄຳຂວັນ ດື່ມຢ່າງມີສະຕິ, ເມົາບໍ່ຂັບ ແລະ ປະຕິບັດກົດລະບຽບຈະລາຈອນ ເພື່ອຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ພ້ອມນັ້ນ, ໃນງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງນີ້ ໄດ້ມີການຈັດກິດຈະກຳຖາມຕອບ ແລະ ຍ່າງມາລາທອນເພື່ອສຸຂະພາບ, ເຊິ່ງໄດ້ເລີ່ມຈາກສວນສະຫະປີຂອງແຂວງ ໄປຕາມເສັ້ນທາງໜ້າຕະຫຼາດສົດແຂວງ, ອອກໄປສີ່ແຍກໂຮງແຮມຫົງຄຳ ແລ້ວກັບຄືນສູ່ເດີ່ນສວນ 25 ປີ ເພື່ອເປັນການສະແດງກຳລັງ, ສະແດງເຈດຕະນາອັນແຮງກ້າ ແລະ ເປັນການໂຄສະນາປູກຈິດສຳນຶກໃຫ້ແກ່ຜູ້ໃຊ້ລົດໃຊ້ຖະໜົນດ້ວຍຄວາມປອດໄພອີກດ້ວຍ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງບັນດາທ່ານທີ່ສັນຈອນໄປມາ ໃຫ້ຄວາມຮ່ວມມືເພື່ອເປັນການຕິດຕາມເກັບກຳຂໍ້ມູນສະພາບການສັນຈອນ, ນຳມາປະເມີນຜົນຄວາມຄືບໜ້າຜົນກະທົບ ແລະ ເພື່ອວາງແຜນແກ້ໄຂການສັນຈອນແອອັດ ເພື່ອຫຼຸດຜ່ອນອຸບັດຕິເຫດໃນຕໍ່ໜ້າ ຕາມເສັ້ນທາງຖະໜົນໄກສອນ ພົມວິຫານ. ກ່ຽວກັບແຈ້ງການເລກທີ 3641. ທ່ານ ທະວີໄຊ ໄຊປະເສີດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງບັນດາທ່ານຊາບ ແລະ ໃຫ້ຄວາມຮ່ວມມື ເຊິ່ງເລີ່ມແຕ່ວັນທີ 1 ພຶດສະພາ 2026 ເປັນຕົ້ນໄປ ແມ່ນຈະໄດ້ປັບປ່ຽນທິດທາງການສັນຈອນ ຈຸດສີ່ແຍກໄຟອຳນາດດອນນູນ ຖະໜົນໄກສອນ ພົມວິຫານ. ກ່ຽວກັບແຈ້ງການເລກທີ 3641 ວ່າດ້ວຍການປິດເສັ້ນທາງສີ່ແຍກໄຟແດງຂອບເຂດດອນນູນນີ້ ແລະ ຂ້າພະເຈົ້າຂໍຕາງໜ້າໃຫ້ຄະນະນຳນະຄອນຫຼວງ ຢາກຂໍມາຊີ້ແຈງ ແລະ ອະທິບາຍ ເພື່ອໃຫ້ສັງຄົມເຂົ້າໃຈກ່ຽວກັບການປັບປ່ຽນທິດການສັນຈອນ ບໍລິເວນໄຟອຳນາດ ໄຟແດງດອນນູນນີ້ ເຊິ່ງມີລາຍລະອຽດດັ່ງນີ້ເນາະ. ໄລຍະຜ່ານມາຄືເຮົາຮັບຮູ້ນຳກັນແລ້ວວ່າ ຂອບເຂດໄຟແດງດອນນູນນີ້ ໃນໂມງຮີບດ່ວນນີ້ ສ່ວນຫຼາຍນີ້ແມ່ນລົດຕິດເນາະ ທີ່ວ່າໄລຍະຜ່ານມາເຮົາຕິດຕັ້ງໄຟແດງຫັ້ນ ແລະ ອີງໃສ່ບັນຫາທີ່ລົດຕິດ ແມ່ນອີງໃສ່ທາງຮ່ອມທັງສອງພາກທາງນີ້ ປະລິມານການສັນຈອນມັນໜ້ອຍ ແລະ ເສັ້ນທາງຖະໜົນໄກສອນນີ້ ປະລິມານການສັນຈອນນີ້ມັນຫຼາຍ ແລະ ເຮັດໃຫ້ລົດຊະລໍກັນ ແລະ ມັນຕິດ ແລະ ໃນຫັ້ນທິດຊີ້ນຳຂອງຫົວໜ້າພະແນກໂຍທາໄດ້ມອບໃຫ້ທາງວິຊາການລົງມາເກັບກຳຂໍ້ມູນປະລິມານການສັນຈອນ ແລະ ເອົາມາວິເຄາະຄືນ ແລະ ປະເມີນຄືນກ່ຽວກັບຜົນກະທົບກ່ຽວກັບປະລິມານການສັນຈອນນີ້ ແລະ ຈຶ່ງເອກະພາບກັນວ່າ ປັບປ່ຽນທິດການສັນຈອນເສັ້ນຈຸດໄຟອຳນາດນີ້ຄືນໃໝ່ເນາະ. ໃນຫັ້ນກ່ອນຊິປັບປ່ຽນຈຸດໄຟອຳນາດນີ້ຄືນໃໝ່ນີ້ ໃນຫັ້ນເຮົາໄດ້ຂະຫຍາຍເລນລົດແລ່ນເສັ້ນທາງຖະໜົນໄກສອນນີ້ສອງພາກທາງເນາະ ເຮົາຂະຫຍາຍໃຫ້ມັນກວ້າງອອກຕື່ມ ແລະ ອັນສອງ ແລະ ເຮົາໄດ້ເປີດມຸມລ້ຽວເພີ່ມອີກມຸມໜຶ່ງ ຈຸດໜຶ່ງຢູ່ໜ້າໂຊກທະວີນີ້ ແລະ ສະເພາະຜູ້ທີ່ວ່າຂັບຂີ່ທີ່ເດີນທາງອອກຈາກບ້ານໜອງວຽງຄຳ ຫຼື ມາຈາກບ້ານພັກຊີເກມເນາະ ຄືຮ່ອມດ້ານໜ້ານີ້ ໝາຍວ່າຕ້ອງລ້ຽວຂວາເນາະ ລ້ຽວຂວາໄປ ແລ້ວໄປເທີນຢູ່ຈຸດເທີນດ້ານເທິງຫັ້ນເນາະ ແລະ ຈຶ່ງໄປຕາມຈຸດປະສົງ ແລະ ສະເພາະຜູ້ຂັບຂີ່ທີ່ມາຈາກທາງຮ່ອມຄອງຊົນລະປະທານ ມຸມເບື້ອງຂວາມືນີ້ເນາະ ແລະ ມີຈຸດປະສົງເຂົ້າໄປໃນວຽງ ຫຼືວ່າເຂົ້າໄປດົງໂດກຫັ້ນ ແມ່ນຈະລ້ຽວຂວາ ແລະ ຈຶ່ງໄປລ້ຽວຈຸດລ້ຽວກັບຢູ່ໜ້າໂຊກທະວີຫັ້ນເນາະ. ອັນນັ້ນແມ່ນເຮົາຊິປັບປ່ຽນທິດຂອງການສັນຈອນ ສະເພາະເສັ້ນທາງດັ່ງກ່າວຫັ້ນ. ສ່ວນຜູ້ຂັບຂີ່ທີ່ສັນຈອນມາແຕ່ເສັ້ນທາງຫໍພັກຊີເກມ ແລະ ເສັ້ນທາງໜອງວຽງຄຳ ຫາກມີຈຸດປະສົງຈະໄປດອນນູນ, ເມື່ອມາຮອດຈຸດດັ່ງກ່າວ ແມ່ນໃຫ້ລ້ຽວຂວາ ແລ້ວຈຶ່ງໄປລ້ຽວລົດຄືນ ຢູ່ຈຸດລ້ຽວຄືນ ໜ້າຮ້ານໝັ້ນທິເລີດຈະເລີນຍົນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ຜູ້ຂັບຂີ່ທີ່ສັນຈອນມາແຕ່ໄຟອຳນາດດົງໂດກ ຫາກມີຈຸດປະສົງຈະໄປຫໍພັກຊີເກມ ແລະ ໜອງວຽງຄຳ ແມ່ນໃຫ້ໄປລ້ຽວຢູ່ຈຸດລ້ຽວຄືນ ໜ້າຮ້ານຄ້າໂຊກທະວີດອນນູນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ຜູ້ຂັບຂີ່ທີ່ສັນຈອນມາແຕ່ທາງຮ່ອມລຽບຄອງນ້ຳ ຫາກມີຈຸດປະສົງຈະໄປໄຟອຳນາດດົງໂດກ ຫຼື ຈະໄປຫໍພັກຊີເກມ ແລະ ໜອງວຽງຄຳ ເມື່ອມາຮອດຈຸດດັ່ງກ່າວ ແມ່ນໃຫ້ລ້ຽວຂວາ ແລະ ໄປລ້ຽວຢູ່ຈຸດລ້ຽວຄືນ ໜ້າຮ້ານຄ້າໂຊກທະວີດອນນູນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ແຕ່ວ່າອັນກ່ອນຊິປັບປ່ຽນນີ້ ເຮົາຕ້ອງໄດ້ສ້າງລະບົບພື້ນຖານໂຄງລ່າງໃຫ້ມັນໄດ້ມາດຕະຖານກ່ອນ ແລະ ຈາກນັ້ນແຫຼະ ຕົ້ນເດືອນ 5 ນີ້ແຫຼະ ເຮົາຈະປິດ ປິດຄືໝາຍຄວາມວ່າຄູກາງນີ້ເຮົາຈະຕັນເລີຍເນາະ ເຮົາຈະຕັນ ແລະ ຈະບໍ່ມີໄຟແດງຢູ່ບໍລິເວນນີ້ອີກເນາະ ເພື່ອໃຫ້ລົດເຂົ້າອອກຕົວເມືອງນີ້ໂລ່ງລ່ຽນ. ອັນນັ້ນແມ່ນຂ້າພະເຈົ້າຢາກມາຊີ້ແຈງກ່ຽວກັບ ການປັບປ່ຽນທິດຂອງການສັນຈອນໃນມື້ນີ້ເນາະ ແລະ ຂ້າພະເຈົ້າໃນນາມຕາງໜ້າຄະນະນຳນະຄອນຫຼວງ ກໍຂໍຮຽກຮ້ອງມາຍັງຊາວນະຄອນຫຼວງ ກໍຄືຊາວຕ່າງແຂວງ ອັນທີ່ມານຳໃຊ້ເສັ້ນທາງບໍລິເວນໄພອຳນາດເກົ່າ ຢູ່ເສັ້ນທາງຖະໜົນໄກສອນດອນໜູນນີ້ ກໍໃຫ້ປະຕິບັດຕາມທິດຂອງການປັບປ່ຽນທິດຂອງການສັນຈອນ ທີ່ວ່າຂ້າພະເຈົ້າ ທີ່ເຮົາໄດ້ກຳນົດກັນໃນມື້ນີ້ເນາະ. ສ່ວນຜູ້ຂັບຂີ່ລົດທີ່ສັນຈອນມາແຕ່ທິດທາງອື່ນໆ ແມ່ນໃຫ້ປະຕິບັດຕາມລະບຽບການສັນຈອນທີ່ໄດ້ກຳນົດໄວ້. ສະນັ້ນຈຶ່ງໃຫ້ພໍ່ແມ່ປະຊາຊົນຜູ້ທີ່ໃຊ້ລົດໃຊ້ຖະໜົນ ຈົ່ງມີຄວາມລະມັດລະວັງໃນການສັນຈອນຜ່ານຈຸດດັ່ງກ່າວ. ໃນວັນທີ 23 ເມສາ 2026 ທີ່ຜ່ານມາ ຢູ່ທີ່ວິທະຍາໄລເຕັກນິກວິຊາຊີບການລົດໄຟ ກະຊວງສຶກສາທິການ ແລະ ກິລາ ໄດ້ເປີດກອງປະຊຸມເຊື່ອມຊຶມເຜີຍແຜ່ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງສຶກສາທິການ ແລະ ກິລາ ໃຫ້ແກ່ຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງ. ພາຍໃຕ້ການເປັນປະທານຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ກອງປະຊຸມຄັ້ງນີ້ກໍເພື່ອປັບປຸງກົງຈັກການຈັດຕັ້ງຂອງຂະແໜງການສຶກສາ, ວິທະຍາສາດ ແລະ ກິລາ ໃຫ້ກະທັດຮັດ ແລະ ສອດຄ່ອງກັບພາລະບົດບາດ, ໜ້າທີ່ ແລະ ຂອບເຂດສິດ ໃຫ້ໄປຕາມທິດກະຊວງໜຶ່ງ, ກົມໜຶ່ງ, ພະແນກໜຶ່ງ, ຄຸ້ມຄອງຫຼາຍວຽກ ແລະ ແບ່ງຄວາມຮັບຜິດຊອບຕາມການແບ່ງຂັ້ນຄຸ້ມຄອງ, ພ້ອມທັງປັບປຸງກົນໄກການບໍລິຫານຄຸ້ມຄອງແຕ່ລະຂັ້ນໃຫ້ມີຄວາມຈະແຈ້ງ, ຊັດເຈນ ແລະ ຫຼີກລ່ຽງວຽກງານທີ່ຊ້ຳຊ້ອນກັນ ແລະ ໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ສອດຄ່ອງກັບຈຸດພິເສດ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນ, ໂດຍໄດ້ມີການຄົ້ນຄວ້າ, ກຳນົດ ແລະ ສັບຊ້ອນກົງຈັກຊ່ວຍໜູນຂອງກະຊວງສຶກສາທິການ ແລະ ກິລາ, ປັບປຸງພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງບັນດາຫ້ອງການ, ກົມ, ອົງການທຽບເທົ່າຂອງກົມ, ພະແນກ ແລະ ໜ່ວຍງານ ໃຫ້ໄປຕາມທິດກົມໜຶ່ງ, ພະແນກໜຶ່ງ, ຂະແໜງໜຶ່ງ ແລະ ຜູ້ໜຶ່ງເຮັດຫຼາຍວຽກ ແລະ ຄົ້ນຄວ້າສ້າງແຜນປັບປຸງຊັບຊ້ອນ ແລະ ຈັດວາງບຸກຄະລາກອນຄືນໃໝ່ໃຫ້ແທດເໝາະກັບຕົວຈິງ. ເນັ້ນຄຸ້ມຄອງສະພາບວຽກງານເປັນຕົ້ນຕໍ, ແກ້ໄຂສະພາບພະນັກງານເຫຼືອບໍ່ພໍ, ຊຸກຍູ້ສົ່ງເສີມຜູ້ດີ, ຜູ້ເກັ່ງ, ເຮັດວຽກມີຄຸນນະພາບ, ຜູ້ໜຶ່ງເຮັດໄດ້ຫຼາຍວຽກ, ອຸທິດຕົນເພື່ອຮັບໃຊ້ປະຊາຊົນ ແລະ ປະເທດຊາດຢ່າງແທ້ຈິງ. ປັດຈຸບັນ, ກະຊວງສຶກສາທິການ ແລະ ກິລາ ໄດ້ປັບປຸງຈາກສອງຫ້ອງການ, 16 ກົມ ແລະ ສາມສະຖາບັນ ມາເປັນສອງຫ້ອງການ, 14 ກົມ, ສອງສະຖາບັນ, ໜຶ່ງສູນ ແລະ ໜຶ່ງສຳນັກພິມ, ໂດຍໄດ້ໂຮມກົມແຜນການເຂົ້າກັບກົມການເງິນ ເປັນກົມແຜນການ ແລະ ການເງິນ, ໂຮມກົມສ້າງຄູ ແລະ ສະຖາບັນພັດທະນາການບໍລິຫານການສຶກສາເຂົ້າກັນ ເປັນກົມພັດທະນາຄູ ແລະ ບໍລິຫານການສຶກສາ, ຄົ້ນຄວ້າຍຸບກົມກິດຈະກຳນັກສຶກສາ ແລ້ວໂອນວຽກງານກົມດັ່ງກ່າວຂຶ້ນກັບກົມຮ່ວມມືຕ່າງປະເທດ, ຍຸບສູນ ICT ແລ້ວໂອນວຽກຂອງສູນດັ່ງກ່າວໄປຂຶ້ນກັບກົມແຜນການ ແລະ ການເງິນ ແລະ ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ພ້ອມທັງຄົ້ນຄວ້າວຽກງານຄຸ້ມຄອງຊັບສິນ ແລະ ຈັດຊື້ຈັດຈ້າງ ຈາກກົມການເງິນ ແລະ ສຳນັກພິມສຶກສາ ແລະ ກິລາ, ລວມທັງວຽກງານຄຸ້ມຄອງສາງ ແລະ ຂົນສົ່ງ ແລະ ສູນໂຄສະນາຂ່າວສານການສຶກສາ ແລະ ກິລາ ຂຶ້ນກັບສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄປຂຶ້ນກັບຫ້ອງການກະຊວງ ແລະ ໂອນວຽກງານນິຕິກຳຈາກກົມປະກັນຄຸນນະພາບການສຶກສາ ແລະ ຫ້ອງການພັດທະນາຊັບພະຍາກອນມະນຸດ ຈາກກົມແຜນການຂຶ້ນກັບກົມຈັດຕັ້ງ. ເຫັນວ່າກົງຈັກການຈັດຕັ້ງຂອງກະຊວງສຶກສາທິການ ແລະ ກິລາ ຫຼຸດລົງຈຳນວນສາມພາກສ່ວນ. ທ່ານຜູ້ຊົມ, ມາຮອດຕອນນີ້ພວກເຮົາຈະພັກກ່ອນ. ຫຼັງຈາກເຄົາລົບທຸງຊາດແລ້ວ, ກັບມາຕິດຕາມຊົມການລາຍງານຂ່າວຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບເຂົ້າມາຕິດຕາມຊົມການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 23 ເມສາ 2026 ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ ໄດ້ມີພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ຄືແຕ່ວັນທີ 25 ເມສາ ປີ 1961 ເຖິງ 25 ເມສາ 2026. ເຂົ້າຮ່ວມໃນພິທີໂດຍມີສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍການນຳພັກລັດ, ທູຕານຸທູດຕ່າງປະເທດ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ທອງສະຫວັນ ພົມວິຫານ ແລະ ສະຫາຍ ນາງ ຟາງ ຫົງ ໄດ້ຂຶ້ນກ່າວຄຳເຫັນ ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍໝັ້ນ, ຄວາມໝາຍ, ຄວາມສຳຄັນຂອງວັນດັ່ງກ່າວ ກໍຄືການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ຕະຫຼອດໄລຍະຫົກທົດສະວັດເຄິ່ງທີ່ຜ່ານມາ, ເຊິ່ງສາຍພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງສອງປະເທດ ແລະ ປະຊາຊົນສອງຊາດລາວ-ຈີນ, ຈີນ-ລາວ ໄດ້ຮັບການພັດທະນາ ແລະ ເພີ່ມພູນຄູນສ້າງຈາກການນຳຮຸ່ນຕ່າງໆ ແລະ ໄດ້ຮັບການຍົກລະດັບຂຶ້ນເປັນຄູ່ຮ່ວມມືຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຕະຫຼອດມາ. ພິເສດ, ໂຄງການເສັ້ນທາງລົດໄຟລາວ-ຈີນ ໄດ້ກາຍເປັນສັນຍະລັກອັນພົ້ນເດັ່ນແຫ່ງການຮ່ວມມື ແລະ ເຊື່ອມຈອດລະຫວ່າງສອງປະເທດ ແລະ ກາຍເປັນເສັ້ນທາງເຊື່ອມຕໍ່ອັນສຳຄັນໃນການເຊື່ອມໂຍງ ແລະ ເຊື່ອມຈອດຂອງພາກພື້ນ ແລະ ສາກົນ. ລາວ ແລະ ຈີນ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູສາຍນ້ຳຕິດຈອດກັນ. ປະຊາຊົນສອງຊາດມີສາຍພົວພັນມິດຕະພາບອັນເປັນມູນເຊື້ອມາແຕ່ບູຮານະການ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ທັງໃນໄລຍະຕໍ່ສູ້ກູ້ຊາດ ກໍຄືການພັດທະນາ ແລະ ສ້າງສາປະເທດຊາດໃນປັດຈຸບັນ. ຕະຫຼອດໄລຍະ 65 ປີຜ່ານມາ, ການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ທັງທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ການຄ້າ ແລະ ການລົງທຶນ, ວັດທະນະທຳສັງຄົມ ແລະ ດ້ານອື່ນໆ ກໍໄດ້ຮັບການເພີ່ມທະວີຢ່າງຮອບດ້ານ, ຕໍ່ເນື່ອງ ແລະ ຂຶ້ນສູ່ລະດັບໃໝ່ອັນພົ້ນເດັ່ນ. ສະເພາະປີ 2025 ການຄ້າສອງຝ່າຍບັນລຸໄດ້ເກືອບ 10 ຕື້ໂດລາສະຫະລັດ, ເພີ່ມຂຶ້ນເກືອບ 20 ສ່ວນຮ້ອຍ. ນອກຈາກນີ້, ການລົງທຶນຂອງສາທາລະນະລັດປະຊາຊົນຈີນ ຍັງຄອງອັນດັບຕົ້ນໆຂອງການລົງທຶນຈາກຕ່າງປະເທດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລວມມູນຄ່າສະສົມປະມານ 18 ຕື້ກວ່າໂດລາສະຫະລັດ, ຄຽງຄູ່ກັນນີ້, ນັບແຕ່ການເປີດບໍລິການນຳໃຊ້ລົດໄຟລາວ-ຈີນ ໃນວັນທີ 3 ທັນວາ ປີ 2021 ເປັນຕົ້ນມາ, ສາມາດຂົນສົ່ງຜູ້ໂດຍສານໄດ້ຫຼາຍກວ່າ 11 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າໄດ້ເກືອບ 17 ລ້ານໂຕນ. ລາວຍັງເປັນປະເທດທີ່ມີນັກທ່ອງທ່ຽວຈີນມາທ່ຽວຫຼາຍທີ່ສຸດ, ເຊິ່ງຈັດຢູ່ອັນດັບທີ 3 ຮອງຈາກໄທ ແລະ ຫວຽດນາມ. ສະເພາະປີ 2025 ມີທັງໝົດຫຼາຍກວ່າ 1 ລ້ານຄົນ. ສະຫາຍ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າຈາກລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດລາວຕະຫຼອດໄລຍະທີ່ຜ່ານມາ, ພ້ອມທັງໄດ້ເນັ້ນວ່າ ໃນທ່າມກາງສະພາບການສາກົນພວມຜັນແປໄປຢ່າງສະຫຼັບຊັບຊ້ອນ ແລະ ຄາດຄະເນໄດ້ຍາກ ຄືໃນປັດຈຸບັນ, ສອງປະເທດ ແລະ ປະຊາຊົນສອງຊາດລາວ-ຈີນ ຍິ່ງຕ້ອງໄດ້ສືບຕໍ່ຮັດແໜ້ນການເສີມຂະຫຍາຍສາຍພົວພັນຮ່ວມມືມິດຕະພາບທີ່ເປັນມູນເຊື້ອ ການເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳລະຫວ່າງສອງພາກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໃຫ້ມີຄຸນນະພາບສູງ, ມາດຕະຖານສູງ ແລະ ລະດັບສູງກວ່າເກົ່າ, ກໍຄືໃຫ້ນັບມື້ແໜ້ນແຟ້ນ ແລະ ແຕກດອກອອກຜົນຢ່າງບໍ່ຢຸດຢັ້ງ, ເພື່ອເປັນກຳລັງແຮງປະກອບສ່ວນເຂົ້າໃນການສົ່ງເສີມສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງຢູ່ໃນພາກພື້ນ ແລະ ໃນໂລກ. ພິທີດັ່ງກ່າວ, ການນຳຂັ້ນສູງຂອງລາວ ແລະ ຈີນ ພ້ອມດ້ວຍບັນດາແຂກທີ່ມີກຽດ ຍັງໄດ້ຢ້ຽມຊົມການວາງສະແດງຮູບພາບສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ຮັບຊົມວິດີໂອສັ້ນການພົວພັນລາວ-ຈີນອີກດ້ວຍ. ໃນວັນທີ 23 ເມສາ 2026 ທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ ສາທາລະນະລັດປະຊາຊົນຈີນ ໄດ້ຈັດກອງປະຊຸມແລກປ່ຽນບົດຮຽນຮ່ວມກັນ. ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ມີຊາຍແດນທີ່ຕິດຈອດກັນ, ເຊິ່ງຕະຫຼອດໄລຍະ 65 ປີຜ່ານມາ, ຈີນໄດ້ກາຍເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ສຳຄັນທີ່ສຸດຂອງລາວ, ໂດຍສະເພາະແມ່ນໂຄງການເສັ້ນທາງລົດໄຟລາວ-ຈີນ ທີ່ໄດ້ຫັນປ່ຽນສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງເຊື່ອມຈອດ ແລະ ຕະຫຼອດໄລຍະທີ່ຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ເຮັດໜ້າທີ່ເປັນໃຈກາງໃນການເຊື່ອມໂຍງການຮ່ວມມືລະຫວ່າງພາກລັດ ແລະ ພາກທຸລະກິດຂອງທັງສອງປະເທດຢ່າງຕັ້ງໜ້າ, ຮ່ວມກັນຈັດກິດຈະກຳຕ່າງໆຢ່າງຕໍ່ເນື່ອງ ເຊັ່ນ ການຈັດງານວາງສະແດງສິນຄ້າ, ການຈັດກອງປະຊຸມຈັບຄູ່ທຸລະກິດ ແລະ ການແລກປ່ຽນຄະນະຜູ້ແທນ, ເຊິ່ງໄດ້ຮັບການສະໜັບສະໜູນຢ່າງດີຈາກບັນດາກະຊວງທີ່ກ່ຽວຂ້ອງຂອງລາວ ແລະ ສະມາຄົມທຸລະກິດຕ່າງໆຂອງຈີນ. ສະນັ້ນ, ເພື່ອເປັນການຍົກລະດັບການອຳນວຍຄວາມສະດວກໃຫ້ແກ່ນັກລົງທຶນຈີນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສ້າງຕັ້ງຫ້ອງການຄະນະກຳມະການສົ່ງເສີມການຮ່ວມມືທຸລະກິດລາວ-ຈີນຂຶ້ນ, ພ້ອມທັງໄດ້ເປີດຫ້ອງການຜູ້ຕາງໜ້າຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ປະຈຳຢູ່ຫຼາຍນະຄອນສຳຄັນຂອງຈີນ ເຊັ່ນ ສົງຊິງ, ກວາງໂຈ, ຢຸນນານ, ຫູນານ ແລະ ຊຽງໄຮ້, ເຊິ່ງກົນໄກເຫຼົ່ານີ້ແມ່ນຖືກສ້າງຂຶ້ນເພື່ອເປັນຂົວຕໍ່ທີ່ເຂັ້ມແຂງໃນການຊ່ວຍເຫຼືອ, ໃຫ້ຄຳປຶກສາ ແລະ ປະສານງານໃຫ້ບັນດາໂຄງການຮ່ວມມືຕ່າງໆ ສາມາດດຳເນີນໄປໄດ້ຢ່າງສະດວກ ແລະ ມີປະສິດທິຜົນ. ປັດຈຸບັນນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວ ພວມກ້າວເຂົ້າສູ່ຍຸກໃໝ່ຂອງການເຊື່ອມໂຍງພາກພື້ນ. ອີງຕາມຂໍ້ມູນສະຖິຕິທີ່ຜ່ານມາ, ຈີນຍັງເປັນໜຶ່ງຂອງນັກລົງທຶນຕ່າງປະເທດອັນດັບໜຶ່ງຂອງລາວ, ໂດຍມີໂຄງການລົງທຶນຫຼາຍກວ່າ 900 ໂຄງການ, ລວມມູນຄ່າການລົງທຶນສະສົມຫຼາຍກວ່າ 18 ຕື້ໂດລາສະຫະລັດ. ພ້ອມດຽວກັນນັ້ນ, ການຄ້າສອງຝ່າຍກໍມີການເຕີບໂຕຢ່າງກ້າວກະໂດດ, ເຊິ່ງໃນປີ 2024 ທີ່ຜ່ານມາ, ມູນຄ່າການຄ້າລະຫວ່າງລາວ-ຈີນ ບັນລຸໄດ້ເຖິງ 8.23 ຕື້ໂດລາສະຫະລັດ, ເພີ່ມຂຶ້ນເກືອບ 16 ສ່ວນຮ້ອຍ ທຽບໃສ່ປີກ່ອນໜ້ານີ້. ໂດຍມີໂຄງການຕົວຢ່າງທີ່ພົ້ນເດັ່ນ ແລະ ຍັງຕ້ອງການການລົງທຶນເພີ່ມເຕີມ ເຊັ່ນ ຂະແໜງການຂົນສົ່ງ, ໂລຈິສຕິກ ແລະ ເຂດເສດຖະກິດ. ການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ ໄດ້ພິກໂສມໜ້າປະເທດຂອງພວກເຮົາໃຫ້ກາຍເປັນສູນກາງການເຊື່ອມຈອດ, ໂດຍສາມາດຂົນສົ່ງສິນຄ້າໄດ້ຫຼາຍສິບລ້ານໂຕນແລ້ວ. ນອກນັ້ນ, ພວກເຮົາຍັງມີໂຄງການຂະໜາດໃຫຍ່ ເຊັ່ນ ເຂດກວມລວມໄຊເສດຖາ, ຢູ່ທີ່ນະຄອນຫຼວງວຽງຈັນ ແລະ ເຂດຮ່ວມມືເສດຖະກິດບໍ່ເຕັນ-ບໍ່ຫານ ທີ່ພວມກາຍເປັນພື້ນຖານການຜະລິດ ແລະ ສູນກາງກະຈາຍສິນຄ້າທີ່ສຳຄັນ, ເຊິ່ງພວມເປີດຮັບນັກລົງທຶນຈີນເຂົ້າໄປຕັ້ງໂຮງງານຢ່າງກວ້າງຂວາງ. ທ່ານຜູ້ຊົມ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເປັນເພື່ອນມິດຍຸດທະສາດຮອບດ້ານໝັ້ນຄົງຍາວນານ. ນັບແຕ່ມື້ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໄດ້ສ້າງຕັ້ງສາຍພົວພັນການທູດນຳກັນ ໃນວັນທີ 25 ເມສາ ປີ 1961 ເປັນຕົ້ນມາ, ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດ ນັບມື້ນັບໄດ້ຮັບການພັດທະນາ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ ກໍຄືໃນເວທີພາກພື້ນ ແລະ ສາກົນ. ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ 25 ເມສາ 1961 ຫາ 25 ເມສາ 2026 ລາວ ແລະ ຈີນ ໄດ້ເສີມສ້າງສາຍພົວພັນ ແລະ ການຮ່ວມມື ນັບມື້ນັບໄດ້ຮັບການພັດທະນາ ເສີມຂະຫຍາຍຢ່າງຕັ້ງໜ້າ. ເຖິງວ່າການພົວພັນຂອງສອງປະເທດຈະມີຄວາມຫຍຸ້ງຍາກໃນທ້າຍຊຸມປີ 70 ເຖິງກາງຊຸມປີ 80 ແຕ່ທັງສອງປະເທດກໍໄດ້ຮັກສາສາຍພົວພັນໃຫ້ມີຄວາມສະເໝີຕົ້ນສະເໝີປາຍ ບົນພື້ນຖານການເຄົາລົບເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງກັນ, ສະເໝີພາບ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ ຢູ່ຮ່ວມກັນໂດຍສັນຕິ. ຕະຫຼອດໄລຍະ 65 ປີຜ່ານມາ, ໂດຍຍຶດໝັ້ນອຸດົມການດຽວກັນ, ຜູ້ນຳຂອງສອງພັກ, ສອງລັດ, ລາວ-ຈີນ ໄດ້ສຸມທຸກຄວາມພະຍາຍາມຮ່ວມກັນເພື່ອຊຸກຍູ້ສົ່ງເສີມ ແລະ ຍົກລະດັບການພົວພັນຂອງສອງປະເທດຂຶ້ນສູ່ລະດັບໃໝ່ໃນແຕ່ລະໄລຍະ. ຈາກການກຳນົດການຮ່ວມມືຕາມທິດໝັ້ນຄົງຍາວນານ, ບ້ານໃກ້ເຮືອນຄຽງທີ່ດີ, ໄວ້ເນື້ອເຊື່ອໃຈກັນ, ຮ່ວມມືຮອບດ້ານ, ມາເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ, ຈົນເຖິງການເປັນຄູ່ຮ່ວມຊະຕາກຳລາວ-ຈີນ, ໂດຍການຮ່ວມລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ. ຕະຫຼອດໄລຍະຜ່ານມາ, ໄດ້ພິສູດໃຫ້ເຫັນຢ່າງຈະແຈ້ງເຖິງຜົນສຳເລັດທີ່ພົ້ນເດັ່ນຂອງສາຍພົວພັນການທູດຂອງສອງປະເທດ ທີ່ສາມາດຜ່ານຜ່າຄວາມຫຍຸ້ງຍາກໃນຂະບວນການທົດສອບແຫ່ງການປ່ຽນແປງຢ່າງສັບສົນຂອງສະຖານະການໃນພາກພື້ນ ແລະ ສາກົນ. ໃນປີ 2025 ການຮ່ວມມືລາວ-ຈີນມີຫຼາຍດ້ານທີ່ພົ້ນເດັ່ນ, ໃນນີ້ດ້ານການເມືອງ, ການນຳພັກລັດຂອງສອງປະເທດ ນັບແຕ່ລະດັບສູງສຸດຈົນຮອດລະດັບທ້ອງຖິ່ນ ໄດ້ຜັດປ່ຽນກັນແລກປ່ຽນການຢ້ຽມຢາມ ແລະ ພົບປະກັນຢ່າງເປັນປົກກະຕິ ເພື່ອແລກປ່ຽນບົດຮຽນທາງດ້ານທິດສະດີ, ພຶດຕິກຳຕົວຈິງ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນ ແລະ ກັນ ໃນຂອບສອງຝ່າຍ ກໍຄືໃນເວທີພາກພື້ນ ແລະ ສາກົນ. ເຊິ່ງສຳຄັນທີ່ສຸດແມ່ນການເດີນທາງຢ້ຽມຢາມຈີນຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕົ້ນເດືອນກັນຍາ ເພື່ອເຂົ້າຮ່ວມກອງປະຊຸມສຸດຍອດອົງການຮ່ວມມືຊຽງໄຮ້ 2025 ລວມທັງເຂົ້າຮ່ວມກິດຈະກຳລະນຶກໄຊຊະນະສົງຄາມຕໍ່ຕ້ານຟາຊິດໂລກຄົບຮອບ 80 ປີ ແລະ ພົບປະກັບທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ, ປະທານປະເທດຈີນ ແລະ ການເດີນທາງມາຢ້ຽມຢາມລາວຂອງທ່ານ ຫວັງ ຮູໜິງ ກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ໃນຕົ້ນເດືອນທັນວາ ປີ 2025. ນອກຈາກໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025, ທ່ານຍັງໄດ້ພົບປະກັບການນຳຂັ້ນສູງພັກລັດຂອງລາວຫຼາຍທ່ານ ເພື່ອປຶກສາຫາລືກ່ຽວກັບການຮ່ວມມືຈີນ-ລາວໃນປັດຈຸບັນ ແລະ ຕໍ່ໜ້າ. ດ້ານເສດຖະກິດ, ມາຮອດປີ 2025 ຈີນຍັງສືບຕໍ່ຈັດຢູ່ອັນດັບໜຶ່ງໃນຈຳນວນ 53 ປະເທດໃນເຂດແຄວ້ນທີ່ເຂົ້າມາລົງທຶນຢູ່ລາວ, ໂດຍໄດ້ລົງທຶນຢູ່ຫຼາຍຂະແໜງການ ເຊັ່ນ ພະລັງງານ, ບໍ່ແຮ່, ການບໍລິການ, ກະສິກຳ ແລະ ອື່ນໆ. ສ່ວນມູນຄ່າການຄ້າລະຫວ່າງລາວ-ຈີນມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ. ປີ 2024 ມູນຄ່າການຄ້າສອງຝ່າຍບັນລຸເຖິງ 8.23 ຕື້ໂດລາ, ທຽບໃສ່ປີ 2023 ເພີ່ມຂຶ້ນ 15.91 ສ່ວນຮ້ອຍ. ຂະນະທີ່ປັດຈຸບັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຊັນສັນຍາເພື່ອເປີດຕະຫຼາດສົ່ງອອກສິນຄ້າກະສິກຳໄປຈີນ ພາຍໃຕ້ເງື່ອນໄຂສຸຂານາໄມ ແລະ ສຸຂານາໄມພືດແລ້ວ 40 ລາຍການ. ແລະ ພວມສືບຕໍ່ເຈລະຈາ ເພື່ອສະເໜີໃຫ້ຝ່າຍຈີນພິຈາລະນາຕື່ມອີກຫຼາຍລາຍການ. ການຄົມມະນາຄົມຂົນສົ່ງສອງປະເທດໄດ້ມີຜົນສຳເລັດອັນຍິ່ງໃຫຍ່, ໂດຍສະເພາະການເປີດນຳໃຊ້ເສັ້ນທາງດ່ວນນະຄອນຫຼວງວຽງຈັນ-ວັງວຽງ ແລະ ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ໄດ້ເຮັດໃຫ້ການຄົມມະນາຄົມຂົນສົ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ້າວຂຶ້ນສູ່ອຸດສາຫະກຳການຂົນສົ່ງທີ່ທັນສະໄໝແບບກ້າວກະໂດດ, ທັງປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດຂອງສາທາລະນະລັດປະຊາຊົນຈີນ ແລະ ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດຂອງສາທາລະນະລັດປະຊາຊົນຈີນ ແລະ ສອດຄ່ອງກັບແຜນຍຸດທະສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຫັນປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດກັບປະເທດໃກ້ຄຽງ ແລະ ພາກພື້ນ, ເຮັດໃຫ້ການໄປມາຫາສູ່ກັນຂອງປະຊາຊົນສອງຊາດ ແລະ ປະຊາຊົນບັນດາປະເທດໃກ້ຄຽງ, ລວມທັງການຂົນສົ່ງສິນຄ້າ ມີຄວາມສະດວກສະບາຍ ແລະ ຂະຫຍາຍຕົວຂຶ້ນເປັນກ້າວໆ. ພ້ອມນັ້ນ, ເສັ້ນທາງລົດໄຟລາວ-ຈີນ ໄດ້ກາຍເປັນຕົວແບບສຳຄັນພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ກາຍເປັນເສັ້ນທາງຄຳທີ່ບໍ່ພຽງແຕ່ສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນເທົ່ານັ້ນ, ຫາກຍັງລວມເຖິງປະເທດໃກ້ຄຽງ ແລະ ພາກພື້ນຕື່ມອີກ. ອີກດ້ານໜຶ່ງທີ່ພົ້ນເດັ່ນ ແມ່ນການທີ່ສອງປະເທດລາວ-ຈີນ ໄດ້ຮ່ວມກັນລົງນາມກໍ່ສ້າງສູນການຮ່ວມມືດ້ານນະວັດຕະກຳປັນຍາປະດິດ AI ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນການຕັດສິນໃຈທີ່ຖືກຕ້ອງ ແລະ ສອດຄ່ອງກັບຍຸກສະໄໝແຫ່ງເຕັກໂນໂລຊີທັນສະໄໝ. ການສ້າງຕັ້ງສູນດັ່ງກ່າວ ເພື່ອຊ່ວຍປະເທດລາວສ້າງແບບຈຳລອງ AI ຂະໜາດໃຫຍ່ຂອງຕົນເອງ ແລະ ຄວບຄຸມດ້ວຍຕົນເອງ, ສ້າງຖານຂໍ້ມູນພາສາ, ແບບຈຳລອງຂະແໜງການ ແລະ ສ້າງພະລັງງານຂັບເຄື່ອນໃຫ້ແກ່ຂົງເຂດກະສິກຳ, ການແພດ ແລະ ຂົງເຂດອື່ນໆ. ນອກຈາກນີ້, ການຮ່ວມມືໃນຂົງເຂດການສຶກສາ, ວັດທະນະທຳ, ສາທາລະນະສຸກ, ການທ່ອງທ່ຽວ ແລະ ຂົງເຂດອື່ນໆ ກໍໄດ້ຮັບຜົນສຳເລັດຢ່າງຕໍ່ເນື່ອງ ແລະ ນັບມື້ກ້າວຂຶ້ນສູ່ບາດກ້າວໃໝ່ທີ່ບໍ່ເຄີຍມີມາກ່ອນໃນປະຫວັດສາດ ແລະ ປະກອບສ່ວນເພີ່ມເນື້ອໃນດ້ານວັດທະນະທຳຂອງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ອຸດົມສົມບູນຂຶ້ນຢ່າງບໍ່ຢຸດຢັ້ງ. ການພົວພັນຂອງລາວ-ຈີນໃນໄລຍະຊຸມປີຜ່ານມາ ແມ່ນມີຄວາມສະເໝີຕົ້ນສະເໝີປາຍ ບົນພື້ນຖານຕ່າງຝ່າຍຕ່າງຊຸກຍູ້ ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນ, ເຊິ່ງສະແດງອອກໃຫ້ເຫັນໃນຂອບການຮ່ວມມືຕ່າງໆ ທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາຈົນເຖິງປັດຈຸບັນ. ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເອກະສານວັນສຳຄັນຕ່າງໆຂອງຊາດໃຫ້ພະນັກງານ ແລະ ລັດຖະກອນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເມສາ 2026 ທີ່ຜ່ານມາ ຢູ່ທີ່ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ໂດຍການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ. ການເຜີຍແຜ່ເຊື່ອມຊຶມເອກະສານເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນທີ່ສຸດ ແລະ ເປັນຄວາມຮັບຜິດຊອບການເມືອງອັນສູງສຸດຂອງບັນດາສະມາຊິກພັກ, ພະນັກງານ ໃນການຄົ້ນຄວ້າກຳແໜ້ນມະຕິດັ່ງກ່າວ ໃຫ້ມີຄວາມຮັບຮູ້, ຄວາມເຂົ້າໃຈ, ມີຄວາມເປັນເອກະພາບສູງ ແລະ ຄົ້ນຄວ້າຜັນຂະຫຍາຍແນວທາງນະໂຍບາຍຂອງພັກເຂົ້າສູ່ການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນຍັງເປັນການຫວນຄືນປະຫວັດຕົ້ນກຳເນີດການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະ ແລະ ລະນຶກເຖິງມູນເຊື້ອຄວາມພິລະອາດຫານຂອງປະຊາຊົນລາວບັນດາເຜົ່າ ໃນການຕໍ່ສູ້ກູ້ຊາດ, ຍາດເອົາເອກະລາດຈາກຈັກກະພັດຜູ້ຮຸກຮານ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ. ໃນໂອກາດນີ້, ສະຫາຍ ວັນໄຊ ພອງສະຫວັນ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ເນັ້ນໃຫ້ບັນດາສະຫາຍເລຂາໜ່ວຍພັກ ຈົ່ງຊັບຊ້ອນເວລານຳເອົາເອກະສານໃນມື້ນີ້ໄປເຜີຍແຜ່ຄືນໃຫ້ສະມາຊິກຂອງຕົນ ເພື່ອໃຫ້ກຳໄດ້ບັນດາເນື້ອໃນທີ່ສຳຄັນ, ໂດຍສະເພາະແມ່ນກ່ຽວກັບວຽກງານກວດກາພັກ, ກວດກາລັດ ແລະ ວຽກງານຕ້ານການສໍ້ລາດບັງຫຼວງ ກໍເປັນວຽກງານຍຸດທະສາດທີ່ສຳຄັນໜຶ່ງໃນການຊຸກຍູ້ຜັກດັນ ເພື່ອເຮັດໃຫ້ພັກລັດມີຄວາມເຂັ້ມແຂງ, ເພື່ອເຮັດໃຫ້ປະເທດຊາດມີຄວາມໝັ້ນຄົງ ແລະ ຂະຫຍາຍຕົວ. ວຽກງານກວດກາເປັນວຽກງານທີ່ຕັດສິນເຖິງຄວາມໝັ້ນຄົງຂອງປະເທດຊາດ, ເປັນເຄື່ອງມືໜຶ່ງໃນການປົກປ້ອງພັກ ເພື່ອຮັບປະກັນໃຫ້ພັກມີຄວາມປອດໃສ, ເຂັ້ມແຂງ. ຖ້າເຮົາເຮັດວຽກງານກວດກາໄດ້ດີ, ກໍຈະເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມມີການເຕີບໂຕ, ເພາະຈະສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນທັງພາຍໃນ ແລະ ຕ່າງປະເທດ. ພ້ອມກັນນັ້ນ, ກໍໄດ້ເນັ້ນວຽກງານກວດກາຕ້ອງຫັນເປັນທັນສະໄໝ ເພື່ອຮັບປະກັນຄວາມວ່ອງໄວ, ຊັດເຈນ ແລະ ຖືກຕ້ອງ. ສຳລັບພະນັກງານຜູ້ທີ່ເຮັດວຽກງານກວດກາ ກໍຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມສາມາດ ເພື່ອເຮັດໃຫ້ການເຄື່ອນໄຫວວຽກງານມີປະສິດທິພາບ ແລະ ປະສິດທິຜົນຂຶ້ນເລື້ອຍໆ. ຄະນະໂຄສະນາອົບຮົມສູນກາງພັກ ສຳເລັດການດຳເນີນຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ໃຫ້ແກ່ພະນັກງານຫຼັກແຫຼ່ງຈຳນວນ 39 ສະຫາຍ. ພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດ 3 ຂອງຄະນະໂຄສະນາອົບຮົມສູນກາງພັກ ຈັດຂຶ້ນໃນວັນທີ 24 ເມສາ 2026 ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງອ້ອມຂ້າງ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານ ອະນົງສັກ ອິນທະວົງ ຮອງຫົວໜ້າຄະນະຮັບຜິດຊອບຊຸດຮຽນທິດສະດີການເມືອງຂັ້ນຕົ້ນ ໄດ້ສະຫຼຸບການຈັດຕັ້ງປະຕິບັດຫຼັກສູດການຮຽນການສອນ ໂດຍຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ປະກອບມີນັກສຶກສາທັງໝົດ 39 ສະຫາຍ, ຍິງ 19 ສະຫາຍ. ຜ່ານການຮຽນທິດສະດີໃນຄັ້ງນີ້ ສາມາດຕີລາຄາໄດ້ການຮຽນການສອນທິດສະດີການເມືອງຂັ້ນຕົ້ນ ໄດ້ສຳເລັດຕາມຈຸດປະສົງລະດັບຄາດໝາຍ ແລະ ຫຼັກສູດທີ່ວາງອອກ. ຄູອາຈານໄດ້ເອົາໃຈໃສ່ຂຶ້ນຫ້ອງສິດສອນ, ຖ່າຍທອດຄວາມຮູ້, ສ່ວນນັກຮຽນກໍມີຄວາມຮັບຮູ້ຢ່າງເປັນລະບົບ ແລະ ເຂົ້າໃຈຈະແຈ້ງກວ່າເກົ່າ ກ່ຽວກັບບັນດາຫຼັກມູນພື້ນຖານຂອງທິດສະດີມາກ-ເລນິນ ໃນເງື່ອນໄຂໃໝ່, ເຂົ້າໃຈຈະແຈ້ງກ່ຽວກັບແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກເຮົາ ແລະ ກຳແໜ້ນຕື່ມກ່ຽວກັບບົດບາດການນຳພາຂອງພັກ ແລະ ການຄຸ້ມຄອງລັດຕໍ່ກົນໄກເສດຖະກິດ, ຕະຫຼາດ ແລະ ນະໂຍບາຍສັງຄົມ. ເຫັນໄດ້ຈຸດໝາຍກ້າວຂຶ້ນສູ່ສັງຄົມນິຍົມເທື່ອລະກ້າວຂອງພັກເຮົາ, ເຫັນໄດ້ຢ່າງຈະແຈ້ງຕໍ່ກົນອຸບາຍຂອງສັດຕູ ແລະ ອິດທິກຳລັງປໍລະປັກ ທີ່ຢາກຫັນປ່ຽນພວກເຮົາໂດຍສັນຕິ. ພ້ອມນີ້ກໍຍັງເຮັດໃຫ້ສະມາຊິກພັກໄດ້ມີໂອກາດໃນການປັບປຸງການເບິ່ງບັນຫາຢ່າງພາວະວິໄສ ແລະ ມີວິທະຍາສາດ, ມີທັດສະນະຫຼັກໝັ້ນຢ່າງມີວິໄສທັດ ຕາມແນວທາງນະໂຍບາຍຂອງພັກລັດເຮົາ ແລະ ຜ່ານການປ້ອງກັນບົດຈົບຊັ້ນຂອງນັກຮຽນທິດສະດີການເມືອງຂັ້ນຕົ້ນ ທັງໝົດ 39 ສະຫາຍ, ມີຄະແນນດີເລີດ 22 ສະຫາຍ ແລະ ດີຫຼາຍ 17 ສະຫາຍ. ນັກຮຽນໄດ້ຮັບໃບຢັ້ງຢືນການຮຽນທິດສະດີການເມືອງຂັ້ນຕົ້ນຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດຈຳນວນ 39 ສະຫາຍ, ຍິງ 19 ສະຫາຍ ແລະ ໄດ້ຮັບໃບຍ້ອງຍໍຂອງຄະນະໂຄສະນາອົບຮົມ ຫົກສະຫາຍ. ໃຫ້ກຽດມອບໃບຢັ້ງຢືນໂດຍທ່ານນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ໄປທີ່ກິດຈະກຳອ່ານປຶ້ມສ້າງບັນຍາກາດຄວາມຮູ້ໝູ່ຮ່ວມຫ້ອງ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ເຊິ່ງໄດ້ຈັດຂຶ້ນໃນວັນທີ 24 ເມສາ 2026 ຢູ່ທີ່ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມກິດຈະກຳດັ່ງກ່າວມີຮອງສາດສະດາຈານປະລິນຍາເອກ ອຸ່ນຫຼ້າ ສີວັນເພັງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ສູ ຕົງຫົວ ຫົວໜ້າສູນການສື່ສານສາກົນພາກພື້ນອາຊີໃຕ້, ອາຊີຕາເວັນອອກສຽງໃຕ້ ແຂວງຢຸນນານ ສາທາລະນະລັດປະຊາຊົນຈີນ, ມີຄູອາຈານພ້ອມດ້ວຍນ້ອງນັກສຶກສາເຂົ້າຮ່ວມ. ທ່ານ ບຸນຍົງ ເພັດວິໄຊ ຮັກສາການແທນຫົວໜ້າກົມສື່ມວນຊົນສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວວ່າ ເພື່ອສ້າງບັນຍາກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ພວກເຮົາໄດ້ມາພົບກັນເພື່ອຮ່ວມກິດຈະກຳອ່ານປຶ້ມ ສ້າງບັນຍາກາດຄວາມຮູ້ໝູ່ຮ່ວມຫ້ອງ ລາວ ແລະ ຈີນ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູສາຍນ້ຳຕິດຈອດກັນ, ເປັນເພື່ອນມິດຍຸດທະສາດບົນເສັ້ນທາງສັງຄົມນິຍົມ ທີ່ມີຊະຕາກຳຮ່ວມກັນ. ຕະຫຼອດໄລຍະ 65 ປີແຫ່ງການສ້າງຕັ້ງສາຍພົວພັນການທູດ, ມິດຕະພາບອັນເປັນມູນເຊື້ອລະຫວ່າງລາວ-ຈີນ ນັບມື້ນັບແໜ້ນແຟ້ນ, ຄວາມເຊື່ອໝັ້ນທາງດ້ານການເມືອງໄດ້ຮັບການລົງເລິກ ແລະ ການຮ່ວມມືຕົວຈິງກໍໄດ້ຮັບໝາກຜົນອັນດີງາມຢ່າງໃຫຍ່ຫຼວງ. ໃນວັນທີ 5 ກຸມພາທີ່ຜ່ານມາ, ການນຳສູງສຸດຂອງສອງພັກສອງລັດໄດ້ຮ່ວມກັນປະກາດໃຫ້ປີນີ້ເປັນປີມິດຕະພາບລາວ-ຈີນ ແລະ ໄດ້ເລີ່ມຈັດກິດຈະກຳສະເຫຼີມສະຫຼອງຕ່າງໆ ເພື່ອສ້າງແຮງຜັກດັນໃໝ່ໃຫ້ແກ່ສາຍພົວພັນຂອງສອງຝ່າຍ. ງານພົບປະສັງສັນການອ່ານປຶ້ມໃນມື້ນີ້ ກໍແມ່ນການຈັດຕັ້ງປະຕິບັດໜຶ່ງທີ່ເປັນຮູບປະທຳ ເພື່ອຜັນຂະຫຍາຍເນື້ອໃນຂອງປີມິດຕະພາບລາວ-ຈີນ ແລະ ເພີ່ມທະວີການແລກປ່ຽນວັດທະນະທຳສັງຄົມລະຫວ່າງປະຊາຊົນສອງຊາດ. ຄຳວ່າເພື່ອນຮ່ວມຫ້ອງສຳລັບທຸກໆຄົນໃນໄວຮຽນແລ້ວ ແມ່ນມີຄວາມໝາຍທີ່ພິເສດທີ່ສຸດ ແລະ ຄຳວ່າເພື່ອນຮ່ວມຫ້ອງນີ້ ກໍສາມາດນຳມາເປັນການປຽບທຽບໃຫ້ແກ່ມິດຕະພາບລາວ-ຈີນໄດ້ຢ່າງດີ, ເພາະຕະຫຼອດ 65 ປີຜ່ານມາ, ລາວ ແລະ ຈີນ ກໍປຽບເໝືອນເພື່ອນທີ່ນັ່ງຮ່ວມໂຕະດຽວກັນ. ພວກເຮົາໄດ້ຍ່າງຄຽງບ່າຄຽງໄຫຼ່, ແລກປ່ຽນບົດຮຽນການພັດທະນາເຊິ່ງກັນແລະກັນ, ຍື່ນມືເຂົ້າຊ່ວຍເຫຼືອໃນຍາມທຸກຍາກ ແລະ ຮ່ວມກ້າວເດີນໄປດ້ວຍກັນໃນຍາມເຕີບໃຫຍ່. 65 ປີແຫ່ງເລື່ອງລາວຂອງເພື່ອນຮ່ວມຫ້ອງລາວ-ຈີນ ໄດ້ຖືກຈາລຶກໄວ້ໃນຮອຍລາງລົດໄຟ, ໄວ້ໃນໂຮງໝໍ, ໂຮງຮຽນ, ທົ່ງນາ ແລະ ຊີວິດປະຈຳວັນທີ່ປະຊາຊົນລາວ ແລະ ຈີນໄດ້ພົບພໍ້, ຮູ້ຈັກ ແລະ ຊ່ວຍເຫຼືອເກື້ອກູນກັນ. ໃນພິທີຍັງໄດ້ມີການມອບລາງວັນໃຫ້ແກ່ຜູ້ທີ່ມີສ່ວນຮ່ວມໃນການຖ່າຍທອດເລື່ອງລາວຕາມເສັ້ນທາງລົດໄຟລາວ-ຈີນ ຜ່ານກິດຈະກຳປະກວດວິດີໂອສັ້ນ ພາຍໃຕ້ຫົວຂໍ້ ຂີ່ລົດໄຟພົບກັນມໍລະດົກໂລກ ອີກດ້ວຍ. ທ່ານຜູ້ຊົມ, ມາຮອດນີ້ ການນຳສະເໜີຂ່າວພາກຄ່ຳຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍລ່າມພາສາມື ແລະ ທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.